ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ ພ້ອມທັງພະທຳ ແລະ ພະສົງ. ຂໍຖວາຍຄວາມເຄົາລົບ ພະອາຈານບຸນກອງ ແດນພູໄທ ຜູ້ເປັນປະທານສົງ ນະ ສະຖານທີ່ນີ້ດ້ວຍຄວາມເຄົາລົບ. ຂໍຖວາຍຄວາມເຄົາລົບພະອາຈານນິກອນ ນັດທິໂກ ຕະຫຼອດເຖິງພະເຖລານຸເຖລະ ເພື່ອນສາທະມິກທຸກຮູບທຸກອົງ. ຂໍໂອກາດກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນ ນະ ສະຖານທີ່ອັນເປັນທິບແຫ່ງນີ້. ສຸວິຊາໂນ ພະວັງ ໂຫຕິ ທຸວິຊາໂນ ປະລາພະໂວ ທຳມະກາໂມ ພະວັງ ໂຫຕິ ທຳມະເທສີ ປະລາພະໂວ ອິຕິເຫຕັງ ວິຊານາມະ ປະຖະໂມ ໂສ ປະລາພະໂວ. ຄາຖານີ້ມີປາກົດຢູ່ໃນຄຳພີຂຸດທະກະນິກາຍ ຂຸດທະກະປາຖະ. ແຕ່ກ່ອນອື່ນຈະໄດ້ອະທິບາຍຂະຫຍາຍຄວາມ ກໍຂໍອະນຸໂມທະນາບຸນນຳຍາດຕິທຳໝົດສູ່ຜູ້ສູ່ຄົນ, ໂດຍສະເພາະແລ້ວມື້ນີ້ກໍຄອບຄົວຂອງ ດຣ. ບຸນໂຮງ, ດຣ. ຫົງລັດດາ ພ້ອມດ້ວຍໂຍມພໍ່ໂຍມແມ່ເພື່ອນມິດສະຫາຍ ທີ່ໄດ້ມີຈິດໃຈໃສສັດທາໃນບໍວອນພຸດທະສາສະໜາ, ມີຄວາມປະສົງຢາກຈະເຮັດທີ່ເພິ່ງໃຫ້ເກີດຂຶ້ນກັບຕົນເອງ ທັງໃນໂລກນີ້ ແລະ ໂລກໜ້າ, ໄດ້ເຊື້ອເຊີນໃຫ້ຄູບາອາຈານເຂົ້າມາສູ່ຕະກຸນ. ມື້ນີ້ກະທາງຄູບາອາຈານວັດໂພທິຍາລາມເນາະ ບ້ານໄຊຍະມົງຄຸນ, ທາງວັດປ່າດົງພູ ບ້ານຍາງຄຳເດ້ເນາະ, ບ້ານຍາງຄຳ ແລ້ວກະຄະນະສົງຈາກວັດປ່ານາຂາມ ນະຄອນຫຼວງວຽງຈັນ ກະໄດ້ມາຮ່ວມກັນ ເປັນເນື້ອນາບຸນໃຫ້ກັບຄອບຄົວຂອງເຈົ້າພາບເຈົ້າສັດທາ. ຈາກນັ້ນກໍເລີຍໄດ້ນຳພຸດທະພົດບົດໜຶ່ງທີ່ພະອົງຕັດໄວ້ມາເວົ້າໃຫ້ຟັງ. ພະອົງບອກວ່າ ສຸວິຊາໂນ ພະວັງ ໂຫຕິ ທຸວິຊາໂນ ປະລາພະໂວ ທຳມະກາໂມ ພະວັງ ໂຫຕິ ທຳມະເທສີ ປະລາພະໂວ ອິຕິເຫຕັງ ວິຊານາມະ ປະຖະໂມ ໂສ ປະລາພະໂວ. ມີໃຈຄວາມວ່າ ຜູ້ຮູ້ດີເປັນຜູ້ຈະເລີນ, ຜູ້ຮູ້ຊົ່ວເປັນຜູ້ເສື່ອມ, ຜູ້ຍິນດີພໍໃຈໃນທຳເປັນຜູ້ຈະເລີນ, ຜູ້ຊັງທຳເປັນຜູ້ເສື່ອມ. ເທວະດາທັງຫຼາຍ, ພວກເຮົາຍ່ອມຮູ້ແບບນີ້ແຫຼະວ່າ ນີ້ເປັນຄວາມເສື່ອມປະການທີແລກເລີຍນະ. ພະອົງໄດ້ຕັດໄວ້ແບບນີ້. ສະນັ້ນ ເປັນຫຍັງພະຜູ້ມີພະພາກເຈົ້າຈຶ່ງຕັດວ່າ ສຸວິຊາໂນ ພະວັງ ໂຫຕິ ຜູ້ຮູ້ດີເປັນຜູ້ຈະເລີນ. ຖ້າຫາກຮູ້ດີກໍຍັງຮູ້ບໍ່ໄດ້ ແລະ ເຮົາຈະເອົາຫຍັງມາເຮັດດີ ມາເວົ້າດີ ແມ່ນບໍ່? ກະນັ້ນຜູ້ຮູ້ດີກ່ອນເທົ່ານັ້ນຈຶ່ງຈະເປັນຜູ້ຈະເລີນໄດ້. ຮູ້ວ່ານີ້ຄືສິ່ງທີ່ເປັນປະໂຫຍດ, ນີ້ຄືສິ່ງທີ່ບໍ່ເປັນປະໂຫຍດ, ນີ້ມີຄຸນ, ນີ້ມີໂທດ. ຈະໄດ້ລະສິ່ງທີ່ບໍ່ເປັນປະໂຫຍດ, ເຮັດໃນສິ່ງທີ່ເປັນປະໂຫຍດ. ເອົາລະ ບາງຄັ້ງບາງຄາວເຮົາຍັງເຮັດບໍ່ໄດ້ດອກບາງທີ, ແຕ່ຮູ້ກ່ອນແລ້ວຈະເລີນຫຼືຍັງ? ສຸດຕະຈະເລີນແລ້ວແມ່ນບໍ່? ສຸດຕະມັນຈະເລີນຂຶ້ນແລ້ວ. ເພາະສະນັ້ນເບື້ອງຕົ້ນພະອົງບອກວ່າ ສຸວິຊາໂນ ພະວັງ ໂຫຕິ ຮູ້ດີເດີ້ຈັ່ງຈະເລີນ. ຄັນຮູ້ບໍ່ດີ ເສື່ອມ. ເຮັດຈັ່ງໃດລະຈະຮູ້ດີ? ເຂົ້າໄປໃກ້ ເຫັນບໍ່? ງ່ຽງຫູລົງຟັງ, ຟັງດ້ວຍຄວາມເຄົາລົບ, ຊົງຈຳເອົາໄວ້, ນຳໄປໃຄ່ຄວນ. ຮູ້ແຈ້ງແລ້ວກະນຳໄປປະພຶດປະຕິບັດຕາມ ຈຶ່ງຈະຈະເລີນ. ແຕ່ວ່າໃນກິດທັງໝົດນີ້ເຮົາໄດ້ສ່ຳໃດກະຈະເລີນສ່ຳຫັ້ນເດ້. ແຕ່ສຸດທ້າຍຂອງການຟັງໃຫ້ຮູ້ດີແລ້ວກະຄືການນຳມາປະພຶດປະຕິບັດໃຫ້ສົມຄວນແກ່ທຳນັ້ນໆ, ສິ່ງທີ່ຮູ້ມານັ້ນຈຶ່ງຈະເປັນເຫດໃຫ້ຈະເລີນເນາະ. ຕົງກັນຂ້າມນີ້ລະ ທຸວິຊາໂນ ປະລາພະໂວ ຜູ້ຮູ້ຊົ່ວເປັນຜູ້ເສື່ອມ. ຮູ້ດີ ສະຫຼາດ ເກັ່ງໃນການຄ້າ, ຮູ້ດີໃນວິທີການຄ້ານີ້, ເນາະ, ວິທີການລັກຂະໂມຍ ສໍ້ໂກງໝູ່, ຮູ້ວິທີການປະພຶດຜິດໃນກາມຢ່າງດີເລີຍ, ຮູ້ວິທີການຕົວະ, ຕົວະແນວໃດຈະແນບຈະນຽນທີ່ສຸດ ໝູ່ຈະເຊື່ອ, ຮູ້ວິທີການສໍ້ສຽດ, ຮູ້ວິທີການເວົ້າຫຍາບເວົ້າເພີ້ເຈີ້ຫຼຽວໄຫຼ. ຈະເລີນບໍ່ແບບນີ້? ເສື່ອມເນາະ. ຮູ້ແຕ່ແນວນັ້ນກໍຈະເຮັດແຕ່ແນວນັ້ນ, ຈະເວົ້າແຕ່ແນວນັ້ນ, ມັນກໍເປັນເຫດໃຫ້ເສື່ອມ. ເສື່ອມທັງໃນປັດຈຸບັນ, ເສື່ອມທັງໃນອະນາຄົດ, ເສື່ອມຈາກມັກຈາກຜົນພ້ອມ, ຄົນປະເພດນີ້. ພະອົງເລີຍບອກວ່າ ທຸວິຊາໂນ ປະລາພະໂວ ທຳມະກາໂມ ພະວັງ ໂຫຕິ. ຜູ້ຍິນດີພໍໃຈໃນທຳເປັນຜູ້ຈະເລີນ. ຍິນດີໃນການຟັງ, ຍິນດີໃນການນຳໄປພິຈາລະນາ, ຍິນດີໃນການນຳໄປປະພຶດ, ນີ້ເອີ້ນວ່າຜູ້ຍິນດີໃນທຳ. ຄົນແບບນີ້ເທົ່ານັ້ນຈະເລີນ. ຄົນທີ່ຍິນດີພໍໃຈໃນທຳຈຶ່ງຈະຈະເລີນໄດ້. ຕົງກັນຂ້າມນີ້ລະ, ຜູ້ບໍ່ພໍໃຈໃນທຳ, ທຳມະເທດສີ ແປວ່າຊັງທຳ, ເບື່ອທຳ, ໜ່າຍທຳ, ປະລາພະໂວ ເປັນຜູ້ເສື່ອມ, ເບື່ອໃນການທີ່ຈະຟັງ, ເບື່ອໃນການທີ່ຈະຊົງຈຳ, ເບື່ອໃນການທີ່ຈະນຳໄປພິນິດພິຈາລະນາຮິນຕອງ, ເບື່ອໃນການທີ່ຈະນຳໄປປະພຶດ, ແບບນີ້ກໍເສື່ອມ. ເບື້ອງຕົ້ນເສື່ອມຈາກກຸສົນແມ່ນບໍ່? ເສື່ອມຈາກກຸສົນ ແລ້ວຈະເສື່ອມຈາກສຸຄະຕິພ້ອມ ແລະ ເສື່ອມຈາກມັກຜົນນິບພານ. ພະອົງກໍເລີຍບອກວ່າ ອິຕິເຫຕັງ ວິຊານາມະ ປະທະໂມໂສ ປະວາລາພະໂວ. ນີ້ເດີເທວະດາທັງຫຼາຍ, ພວກເຮົາຮູ້ກັນແບບນີ້ແລ້ວວ່າ ນີ້ເປັນຂໍ້ເສື່ອມຂໍ້ທີແລກເລີຍ. ຄັນເຈົ້າຮູ້ແຕ່ແນວທີ່ບໍ່ດີ, ຄັນເຈົ້າຊັງທຳ ເບື່ອໜ່າຍທຳ, ມັນກໍມີແຕ່ເສື່ອມຕອນນັ້ນແມ່ນບໍ່? ມັນກໍມີແຕ່ເສື່ອມ. ສະນັ້ນມື້ນີ້ພວກເຮົາຊື່ວ່າເປັນຜູ້ບໍ່ເບື່ອໜ່າຍ. ເມື່ອຄືນນີ້ກໍ 2 ຊົ່ວໂມງປາຍແລ້ວບໍ່ຈັກເນາະ ໃນການຟັງ, ບໍ່ເບື່ອໜ່າຍ, ຂໍຟັງອີກແດ່. ກໍຈະເທດໜ້ອຍໜຶ່ງມື້ນີ້, ດຽວທີ່ເຫຼືອກໍໃຫ້ອາຈານນີ້ກ່ອນ ເພິ່ນເອົາຍາວເລີຍເນາະ. ຈະນຳເລື່ອງລາວໜຶ່ງທີ່ມີປາກົດຢູ່ໃນຄຳພີອັງຄຸດຕະລະນິກາຍອັດຖະກະນິບາດ ມາເວົ້າສູ່ຟັງເນາະ, ເຊິ່ງເປັນເລື່ອງລາວທີ່ໜ້າອັດສະຈັນ. ເພິ່ນເວົ້າເລື່ອງທຳທີ່ໜ້າອັດສະຈັນ, ເລື່ອງຂອງອຸຄະເສນາບໍດີ, ອຸຄະເສດຖີເນາະ. ອຸຄະເສດຖີນີ້ລາວບັນລຸອະນາຄາມີ. ພະຜູ້ມີພະພາກເຈົ້າປະທັບຢູ່ທີ່ໝູ່ບ້ານຫັດຖິຄາມ ເມືອງເວສາລີ ແຄວ້ນວັດຊີ. ໃນສະໄໝນັ້ນແຫຼະ ພະຜູ້ມີພະພາກເຈົ້າໄດ້ຕັດກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ອຸຄະເສດຖີ, ອຸຄະຄະຫະບໍດີນີ້ນະ, ຊາວເມືອງຫັດຖີຄາມ ແຄວ້ນວັດຊີນີ້ນະ, ເປັນຜູ້ທີ່ມີທຳແປດປະການອັນໜ້າອັດສະຈັນເດີ ວ່າຊັ້ນ. ໃຫ້ພວກທ່ານຈື່ໄວ້ເດີວ່າລາວມີທຳອັນໜ້າອັດສະຈັນ, ແຕ່ບໍ່ໄດ້ອະທິບາຍ. ເວົ້າສ່ຳນີ້ແລ້ວກໍຈົບ. ສົງໄສບໍ່ລະ ເວົ້າສ່ຳນີ້? ມັນກໍສົງໄສແມ່ນບໍ່ລະ? ເປັນຫຍັງພະພຸດທະເຈົ້າຄືບໍ່ບອກໃຫ້ຈົບເລີຍ? ບໍ່, ຢາກໃຫ້ພະພິກຂຸນີ້ເຂົ້າໄປຫາອຸຄະເສດຖີ, ຢາກໃຫ້ເຂົ້າໄປຫາ ແລະ ຢາກໃຫ້ອຸຄະນີ້ບັນລືສີຫະນາດ. ສະແດງວ່າພະສູດນີ້ນີ້ ພະພຸດທະເຈົ້າບໍ່ໄດ້ຕັດ, ເປັນການເວົ້າຂອງອຸຄະນັ້ນແຫຼະ, ແຕ່ພະພຸດທະເຈົ້າກໍສັນລະເສີນວ່າແບບນັ້ນແທ້. ຫຼັງຈາກພະຜູ້ມີພະພາກເຈົ້າຕັດແບບນີ້ແລ້ວ, ພະພິກຂຸອົງໜຶ່ງຕື່ນເຊົ້າມາກໍນຸ່ງສະບົງຊົງຈີວອນ ຖືບາດເຂົ້າໄປບິນທະບາດຢູ່ທີ່ເຮືອນຂອງອຸຄະເສດຖີ, ອຸຄະຄະຫະບໍດີ. ພໍເຂົ້າໄປຮອດແລ້ວ, ລາວກໍຕຽມອາຫານຢ່າງດີ, ລາວຕຽມອາຫານໃຫ້ພະມື້ລະ 500 ອົງ. ລວຍບໍ່? ລວຍແລ້ວບໍ່ພໍ, ອາຈານເວົ້າຕະຫຼອດເລີຍວ່າ ບໍ່ແມ່ນຄົນລວຍເດີເຮັດບຸນ, ຄົນມີສັດທາເຮັດບຸນ. ເນຍ ກ້າບໍ່ພວກເຮົານີ້ ມື້ລະ 500 ເນຍ? ໃຫ້ໄດ້ພະກ່ອນເຖາະເນາະ. ອັນກ້າກໍຊິກ້າຢູ່ດອກ, ແຕ່ເອົາພະມາແຕ່ໃສຮອດ 500 ນີ້ນະ? ແຕ່ສະໄໝກ່ອນພະຫຼາຍເນາະ, ລາວກໍຈັດຕຽມໄວ້ແຕ່ລະມື້, ລາວຈັດຕຽມໄວ້ມື້ລະ 500 ອົງ ເຂົ້າໄປສູ່ຕະກຸນຂອງລາວ. ພະອົງນີ້ກໍເປັນອົງໜຶ່ງ ເຂົ້າໄປບິນທະບາດ, ບິນທະບາດຮຽບຮ້ອຍແລ້ວ, ອຸຄະຄະຫະບໍດີກໍລະກະມາຕ້ອນຮັບຂັບສູ້ເນາະ. ຕາມທຳມະດາຄືພວກຍາດໂຍມເຮັດນີ້ແຫຼະ, ເຫັນຄູບາອາຈານມາແລ້ວກະໄປກາບໄປໄຫວ້ ໄປຕ້ອນຮັບຂັບສູ້ ເຊື້ອເຊີນໃຫ້ນັ່ງເທິງອາສະນະ ອັງຄະດ້ວຍເຂົ້າປາອາຫານ. ເມື່ອເພິ່ນສັນຮຽບຮ້ອຍແລ້ວກໍເລີຍຖາມວ່າ, ທ່ານເສດຖີ, ພະຜູ້ມີພະພາກເຈົ້າໄດ້ສັນລະເສີນທ່ານວ່າ ເປັນຜູ້ມີທຳອັນໜ້າອັດສະຈັນບໍ່ເຄີຍມີມາ ແປດປະການ. ທຳແປດປະການນັ້ນຄືຫຍັງ? ທ່ານເສດຖີກໍເລີຍບອກວ່າ ຂ້າແຕ່ທ່ານຜູ້ຈະເລີນ, ພະຜູ້ມີພະພາກເຈົ້າສັນລະເສີນຂ້ານ້ອຍໄວ້ແບບນັ້ນກໍຈິງເນາະ, ແຕ່ຂ້ານ້ອຍບໍ່ຮູ້ດອກວ່າພະພຸດທະເຈົ້າສັນລະເສີນຂ້ານ້ອຍແບບໃດ. ແຕ່ວ່າທຳທີ່ໜ້າອັດສະຈັນບໍ່ເຄີຍມີມາ ມີຢູ່ໃນໂຕຂ້ານ້ອຍນີ້ແປດປະການແທ້. ທ່ານຊິຟັງບໍ່? ຄັນທ່ານຟັງເດີ ຂ້ານ້ອຍຊິເລົ່າໃຫ້ຟັງ. ເພິ່ນກໍເລີຍບອກວ່າ ຂ້າແຕ່ທ່ານຜູ້ຈະເລີນ, ເມື່ອຄັ້ງທີ່ຂ້ານ້ອຍຢູ່ໃນສວນນາຄະວັນ ໄດ້ເຫັນພະຜູ້ມີພະພາກເຈົ້າຄັ້ງແລກ. ພ້ອມກັບການເຫັນພະຜູ້ມີພະພາກເຈົ້ານັ້ນແຫຼະ ຄວາມເຫຼື້ອມໃສຢ່າງແຮງກ້າເກີດຂຶ້ນໃນໃຈຂອງຂ້າພະເຈົ້າ. ຄວາມເມົາມາຍດ້ວຍສຸລາສ່ວງເລີຍທັນທີ. ນີ້ເປັນທຳທີ່ໜ້າອັດສະຈັນ ບໍ່ເຄີຍມີມາໃນຂ້ານ້ອຍ. ປະການທີໜຶ່ງເລີຍ ເມົາຢູ່ນີ້ນະ, ແຕ່ເຫັນພະພຸດທະເຈົ້າປຶບ ຄວາມເມົາຫາຍ, ຄວາມສັດທາເຫຼື້ອມໃສຢ່າງແຮງກ້າເກີດຂຶ້ນໃນທັນທີເລີຍ. ໂອ້ຍ ເຮົານີ້ຍ່າງເຂົ້າໄປຫາຂີ້ເມົາ ເປັນຕາເຂົາຊິນົບຊິໄຫວ້ອີ່ຫຍັງບໍ່? ມື້ນັ້ນອາຈານຍ່າງຂຶ້ນໄປເນາະ ໄປຮອດທົ່ງນາມີ ໄປພັກຢູ່ທົ່ງນາມີ ແລ້ວກໍອອກແຕ່ເດິກຫັ້ນນະ ອອກແຕ່ເດິກ ເພາະວ່າຕ້ອງຍ່າງໄກມື້ນັ້ນ ອອກແຕ່ຕີ 4 ຍ່າງໄປປະມານຕີ 5 ນີ້ແຫຼະ ຍ່າງໄປປະມານຊົ່ວໂມງໜຶ່ງ ມີເດັກນ້ອຍກຸ່ມໜຶ່ງເຂົາກໍປາຕີ້ເຂົາຫັ້ນນະ ແສງອີ່ຫຍັງເນາະ ແສງສີອີ່ຫຍັງເຂົາເຮັດຫັ້ນນະ ອັນຢູ່ໜ້າເຮືອນເຂົາຫັ້ນແຫຼະ ໂອ້ຍ ສຽງບັກດັງໆ ຍ່າງໃກ້ເຂົ້າໃກ້ເຂົ້າ ເຂົາເຈົ້າເຫັນຫັ້ນນະ ມິດ ມິດ ມິດສູ ມິດສູ ວ່າຊັ້ນ ຍາຄູມາ ຍາຄູມາ ພະທຸດົງມາ ເພິ່ນວ່າ ໄວ້ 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 ກາບໄວ້ ແກ້ເສື້ອຢູ່ຜູ້ໃດກໍໄດ້. ແບບນີ້ກໍຍັງດີເດ້ເນາະ ຍັງມີຄວາມເຫຼື້ອມໃສເກີດຂຶ້ນ ແຕ່ວ່າເຊົາເມົາບໍ່ ຄືຊິບໍ່ເຊົາດອກ ບໍ່ຄືອຸຄະເສດຖີນີ້ ອຸຄະເສດຖີນີ້ເຊົາເມົາເລີຍ ແຕ່ກຸ່ມນັ້ນບໍ່ເຊົາ ແຕ່ວ່າມາກາບຢູ່ ກິນແຕ່ຫົວຄ່ຳຈົນສອດແຈ້ງ ແຕ່ວ່າຍັງມາກາບ ສະແດງວ່າເຂົາກໍຍັງມີຄວາມຄິດທີ່ດີໃນໃຈເຂົາເຈົ້າຢູ່ຫັ້ນນະ ຕັ້ງແຕ່ວ່າກັນລະຍານະມິດເຂົາບໍ່ຄັນໄດ້ເນາະ ເລີຍເມົາໝາຍຢູ່. ແຕ່ອຸຄະເສດຖີນີ້ບອກວ່າ ນີ້ແຫຼະເປັນທຳທີ່ໜ້າອັດສະຈັນ ເຫັນພະພຸດທະເຈົ້າຄັ້ງແລກ ສັດທາເຫຼື້ອມໃສເລີຍ. ນີ້ປະການທີໜຶ່ງ. ຂ້າແຕ່ທ່ານຜູ້ຈະເລີນ, ຂ້າພະເຈົ້ານັ້ນໄດ້ເຂົ້າໄປນັ່ງໃກ້ພະຜູ້ມີພະພາກເຈົ້າ ນັ່ງຟັງທຳຄັ້ງແລກ. ພະຜູ້ມີພະພາກເຈົ້າສະແດງທຳຄືອະນຸປຸບພິກະຖາ ຄືສະແດງເລື່ອງທານ, ສິນ, ອານິສົງຂອງທານ ແລະ ສິນ ເຮັດໃຫ້ໄປເກີດໃນສະຫວັນ, ອານິສົງຂອງຄວາມເປັນຜູ້ມີສິນ ແລະ ບໍ່ພໍ ສະແດງຄວາມຕ່ຳຊາມຂອງກາມະຄຸນພ້ອມ ແລະ ສະແດງເນກຂຳມານິສັງສະຄາຖາ ວິທີການອອກຈາກກາມະຄຸນນັ້ນ ແລະ ເມື່ອພະອົງເຫັນວ່າຂ້າພະເຈົ້ານີ້ມີຈິດໃຈອ່ອນຄວນແລ້ວ ສະແດງສະມຸກກັງສິກະຄາຖາ ທຳມະເທສະນາທີ່ພະອົງສະແດງທຸກພະອົງເລີຍ ພະພຸດທະເຈົ້າທຸກພະອົງສະແດງເນາະ. ເມື່ອຂ້າພະເຈົ້າໄດ້ຟັງທຳຈົບລົງ ດວງຕາເຫັນທຳໄດ້ເກີດຂຶ້ນກັບຂ້າພະເຈົ້າ. ຂ້າພະເຈົ້ານີ້ໄດ້ຮູ້ແຈ້ງທຳແລ້ວ, ຢ່າງລົງເຖິງທຳແລ້ວ, ເປັນຜູ້ທີ່ມີສັດທາຢ່າງລົງໝັ້ນແລ້ວ, ບໍ່ຫວັ່ນໄຫວແລ້ວ, ບໍ່ຄອນແຄນແລ້ວ, ບໍ່ຕ້ອງເຊື່ອຜູ້ອື່ນໃນຄຳສອນຂອງພະສາສະດາແລ້ວ. ນີ້ແຫຼະເປັນເລື່ອງທີ່ໜ້າອັດສະຈັນຂອງຂ້າພະເຈົ້າປະການທີສອງ. ຟັງທຳຄັ້ງແລກ ບັນລຸທຳເລີຍ ເພິ່ນວ່າ. ໜ້າອັດສະຈັນບໍ່? ຄືພວກເຮົານີ້ແຫຼະ. ໂອ້ຍ ຟັງແລ້ວຟັງອີກ ຟັງແລ້ວຟັງອີກຢູ່ ກໍຍັງບໍ່ ເຫັນບໍ່? ແຕ່ເພິ່ນນີ້ໜ້າອັດສະຈັນ ເພິ່ນວ່າ ຟັງຄັ້ງແລກກະບັນລຸເລີຍເນາະ. ອີກປະການໜຶ່ງ ຂ້າແຕ່ທ່ານຜູ້ຈະເລີນ, ພັນລະຍາຂອງຂ້າພະເຈົ້າມີຢູ່ສີ່ຄົນ. ຂ້າພະເຈົ້ານີ້ໄດ້ເອີ້ນພັນລະຍາທັງຫຼາຍມາກ່າວແບບນີ້ວ່າ ທ່ານທັງຫຼາຍ, ຂ້າພະເຈົ້ານີ້ເປັນຜູ້ທີ່ສະມາທານສິກຂາບົດອັນມີພົມມະຈັນເປັນທີຫ້າ. ໝາຍເຖິງເພິ່ນສະມາທານສິນ 8 ສິນ 10 ເພິ່ນເປັນພະອະນາຄາມີແລ້ວນະ, ບໍ່ເສບກາມແລ້ວ. ເພິ່ນບອກເລີຍວ່າ ຂ້ອຍບໍ່ເສບກາມແລ້ວເດ້. ພວກເຈົ້າຕ້ອງການໃຊ້ສອຍຊັບສົມບັດຢູ່ໃນເຮືອນນີ້, ພວກເຈົ້າຈົ່ງໃຊ້ສອຍເຖີດ. ຫາກພວກເຈົ້າຕ້ອງການຈະກັບໄປສູ່ຕະກຸນຂອງບິດາມານດາ ກໍຈົ່ງກັບ. ຫາກຜູ້ໃດຕ້ອງການຢາກໄດ້ຜົວໃໝ່ໃຫ້ບອກຂ້ອຍ. ຂ້າແຕ່ທ່ານຜູ້ຈະເລີນ, ມີພັນລະຍາຄົນທີແລກຂອງຂ້ານ້ອຍນັ້ນ ໄດ້ມາບອກວ່າ ທ່ານເສດຖີ, ທ່ານຈົ່ງມອບຂ້າພະເຈົ້າໃຫ້ຜູ້ຊາຍຊື່ນັ້ນເຖີດ. ຂ້າພະເຈົ້ານີ້ໄດ້ເອີ້ນໃຫ້ຜູ້ຊາຍຜູ້ນັ້ນມາ, ເອົາມືຊ້າຍຈັບມືພັນລະຍາຂອງຂ້າພະເຈົ້າ, ເອົາມືຂວາຈັບນ້ຳເຕົ້າ ແລະ ຫົດລົງໄປໃນມືຂອງຜູ້ຊາຍຄົນນັ້ນ, ມອບພັນລະຍາຂອງຂ້າພະເຈົ້າໃຫ້ເຂົາ. ຂ້າແຕ່ທ່ານຜູ້ຈະເລີນ, ຂ້າພະເຈົ້າສະຫຼະພັນລະຍາຢູ່, ຄວາມຂຸ້ນເຄືອງໃຈ, ຄວາມຫວງແຫນແມ້ເລັກນ້ອຍບໍ່ໄດ້ເກີດມີໃນໃຈຂອງຂ້າພະເຈົ້າເລີຍ. ນີ້ແຫຼະເປັນຄວາມໜ້າອັດສະຈັນປະການທີສາມທີ່ມີໃນຂ້ານ້ອຍ. ຍົກເມຍໃຫ້ຄົນອື່ນເນ່ຍ ໂອ້ຍ ບໍ່ໄດ້ຄຽດຈັກດີ້ວ່າຊັ້ນ. ກ້າບໍ່ ດັອກເຕີ? ໂອ້ຍ ຄືຊິບໍ່ກ້າດອກພວກເຮົາເນາະ. ແຕ່ເພິ່ນນະ ໂອ້ຍ ຍົກເມຍໃຫ້ຜູ້ອື່ນ ຢາດນ້ຳພ້ອມ. ນີ້ເດີ ປະເພນີຢາດນ້ຳເດີ ບໍ່ແມ່ນຢາດນ້ຳບໍ່ມີໃນພຸດທະສາສະໜາເດ້. ຢາດນ້ຳມີ, ແຕ່ບໍ່ແມ່ນຢາດເໝືອນພວກເຮົາ. ບໍ່ໄດ້ໄປຢາດລົງແນວນີ້ໃດ. ເຮົາລະເຂົ້າໃຈວ່າຢາດນ້ຳເປັນການອຸທິດຊຸມື້ນີ້, ແຕ່ເພິ່ນຢາດນ້ຳສະໄໝກ່ອນ ເພິ່ນບໍ່ໄດ້ຢາດນ້ຳອຸທິດ, ເພິ່ນຢາດນ້ຳສະຫຼະ, ເຢັນລົງໃນມືຂອງຜູ້ຮັບ ແລ້ວໃສ່ໃຈວ່າ ຂ້າພະເຈົ້າເຢັນລົງໄປແລ້ວ, ສະຫຼະແລ້ວ, ຂ້າພະເຈົ້າບໍ່ເອົາຄືນແລ້ວ. ອັນນີ້ສື່ເຖິງທານຂອງຕົວເອງວ່າຕົວເອງໃຫ້ແລ້ວ ບໍ່ເສຍດາຍ, ບໍ່ຜູກພັນ, ບໍ່ຫວງແຫນ. ຄືພວກເຮົານີ້ບໍ່ໄດ້ເລີຍເນາະ. ຂ້ານ້ອຍອຸດສ່າຖວາຍ, ຄືບໍ່ສັນໃຫ້ຂ້ານ້ອຍແດ່, ຄືບໍ່ບໍລິໂພກໃຊ້ສອຍແດ່, ຄຽດແມ່ນບໍ່? ແຕ່ເພິ່ນບໍ່, ເພິ່ນເຮັດແບບນີ້ເລີຍ. ໜ້າອັດສະຈັນບໍ່? ແມ້ແຕ່ພະພຸດທະເຈົ້າເອງ ພະອົງກໍເວົ້າໄວ້ໄດ້ວ່າ ໃນສະໄໝທີ່ພະອົງເປັນພະໂພທິສັດ ພະອົງກໍຢາດນ້ຳຄືກັນ, ແຕ່ວ່າຢາດໃສ່ມືຜູ້ຮັບຫັ້ນ, ຢາດໃສ່ມືຜູ້ຮັບ. ຄືສື່ໃນການສະຫຼະ, ບໍ່ແມ່ນຢາດອຸທິດ. ການອຸທິດສ່ວນກຸສົນບໍ່ຈຳເປັນຕ້ອງມີນ້ຳກໍໄດ້. ມີຜິດບໍ່? ກໍບໍ່ຜິດ. ບາງຄົນນັ້ນບໍ່ມີແລ້ວບໍ່ໄດ້ນີ້, ອັນນີ້ກໍຢາກໃຈເສຍໜ້ອຍໜຶ່ງເນາະ. ຄັນວ່າບໍ່ມີກໍບໍ່ເປັນຫຍັງ. ມີແມ່ອອກຜູ້ໜຶ່ງ ເພິ່ນໄປຖວາຍທານ, ກໍເອົານ້ຳໄປຫ້າຫົກແພັກນີ້ແຫຼະ ໄປຖວາຍທານ. ສາທຸ ວ່າຊັ້ນ. ບໍ່ຢາດນ້ຳວ່າອາຈານ ເພິ່ນວ່າ. ຢາດກໍຢາດ. ຂໍຄືນເດີ ຂ້ານ້ອຍເດີ, ຂໍນ້ຳທີ່ຖວາຍໄປເອົາມາຢາດ. ແມ່ ພວກເຈົ້ານີ້ກໍໄດ້ເນາະ, ແທນທີ່ຖວາຍໄປແລ້ວໄດ້ບຸນແລ້ວບໍ່ເອົາເດ້ນີ້, ເອົາຄືນ ໃຫ້ໄດ້ຢາດນ້ຳອັນນັ້ນ. ຄວາມຈິງແລ້ວສາລະຂອງເຮົາຄິດຊຸມື້ນີ້ນະ, ການອຸທິດສ່ວນກຸສົນນີ້ ມັນມີນ້ຳກໍໄດ້ ບໍ່ມີນ້ຳກໍໄດ້. ອົງປະກອບຂອງການອຸທິດ ໜຶ່ງ ເຈົ້າເຮັດບຸນ, ສອງ ເຈົ້າເປັ່ງວາຈາອຸທິດໄປ, ສາມ ເຂົາຮັບຮູ້ ແລະ ອະນຸໂມທະນາສຳເລັດ, ບໍ່ໄດ້ກ່ຽວກັບນ້ຳດອກ. ແຕ່ວ່າບາງຄົນນີ້ ຈຳເປັນຕ້ອງອາໄສ, ຄັນມີນ້ຳນີ້ຄິດຮອດເໝິດລຸງປ້ານ້າອາທີ່ລ່ວງລັບດັບຂັນໄປຫັ້ນນະ, ຄັນບໍ່ມີລະຄິດບໍ່ອອກ. ແຕ່ບາງຄົນນີ້ຢາກຕິດສິນບົນນາງທໍລະນີວ່າຊັ້ນ. ແບບນີ້ກໍມີເດ້, ຄວາມເຂົ້າໃຈມັນຕ່າງກັນໄປ. ແຕ່ໃຫ້ເຂົ້າໃຈວ່າໃນສະໄໝພຸດທະການເພິ່ນຢາດນ້ຳແບບນີ້ເນາະ. ອີກຢ່າງໜຶ່ງເພິ່ນເວົ້າຕໍ່ໄປວ່າ ຂ້າແຕ່ທ່ານຜູ້ຈະເລີນ, ຊັບສົມບັດໃນເຮືອນຂອງຂ້າພະເຈົ້ານີ້ ມີຫຼວງຫຼາຍປານໃດກໍຕາມ, ຂ້າພະເຈົ້າຍອມແຈກຈ່າຍແກ່ທ່ານຜູ້ມີສິນ ມີກັນລະຍານະທຳສະເໝີເໝືອນກັນ ວ່າຊັ້ນ. ຂ້ອຍບໍ່ໄດ້ລຳອຽງເດີ, ເວລາຂ້ອຍໃຫ້ທານ ຂ້ອຍໃຫ້ສະເໝີເໝືອນກັນ. ນີ້ເປັນທຳທີ່ໜ້າອັດສະຈັນ, ບໍ່ເຄີຍມີມາແລ້ວ. ປະການທີສີ່ ປະການທີສີ່ເປັນແນວນີ້ ເພິ່ນວ່າ ເວລາຜູ້ມີສິນມີກັນລະຍານະທຳມາສູ່ເຮືອນເພິ່ນນີ້ນະ, ຜູ້ໃດກໍຕ້ອງໄດ້ເຂົ້າຂອງ ໄດ້ເຂົ້າ ໄດ້ນ້ຳ ໄດ້ບໍລິໂພກຄົບສັນກັບໄປແນ່ນອນ ເພິ່ນວ່າ. ຄືພວກເຮົານີ້ບາງເທື່ອກໍ ໂອ້ ອາຈານເຮົາ ອາຈານເຂົາ ບາງເທື່ອກໍມີຢູ່ເດ້ເນາະ. ບາງເທື່ອກໍມີຫັ້ນນະ. ອີກຢ່າງໜຶ່ງ ຂ້າແຕ່ທ່ານຜູ້ຈະເລີນ, ຂ້າພະເຈົ້ານີ້ເຂົ້າໄປຫາພິກຂຸຮູບໃດກໍຕາມ, ຂ້າພະເຈົ້າຍ່ອມເຂົ້າໄປຫາດ້ວຍຄວາມເຄົາລົບ, ບໍ່ເຂົ້າໄປຫາດ້ວຍຄວາມບໍ່ເຄົາລົບ. ເບິ່ງເດ້ ອັນນີ້ໃຈເພິ່ນເປັນແບບນີ້ເລີຍເນາະ. ເວລາຂ້າພະເຈົ້າຟັງທຳຈາກພິກຂຸຮູບໃດກໍຕາມ, ຂ້າພະເຈົ້າຍ່ອມຟັງດ້ວຍຄວາມເຄົາລົບ, ບໍ່ຟັງດ້ວຍຄວາມບໍ່ເຄົາລົບ. ຖ້າຫາກວ່າພິກຂຸຮູບນັ້ນບໍ່ສະແດງທຳແກ່ຂ້າພະເຈົ້າ, ຂ້າພະເຈົ້າຍ່ອມສະແດງທຳແກ່ເຂົາດ້ວຍຄວາມເຄົາລົບ, ບໍ່ສະແດງດ້ວຍຄວາມບໍ່ເຄົາລົບ. ນີ້ຄຳເວົ້າຄຳນີ້ ນີ້ເປັນປະການທີເທົ່າໃດ? ທີຫ້າຂອງຂ້າພະເຈົ້າ ທີ່ເປັນທຳທີ່ໜ້າອັດສະຈັນ. ເວລາເຂົ້າໄປຫາຄູບາອາຈານອົງໃດ ເຮັດດ້ວຍຄວາມເຄົາລົບ, ບໍ່ເຮັດດ້ວຍຄວາມບໍ່ເຄົາລົບ. ແລະ ພວກເຮົານີ້ເຮັດໄດ້ຍາກເນາະ, ໂດຍສະເພາະຄູບາອາຈານທີ່ເຮົາບໍ່ ບໍ່ສັດທາຫັ້ນນະ. ການຈະເຂົ້າໄປຫາ ໄປນັ່ງໃກ້ ໄປກາບໄປໄຫວ້ ໂອ້ ມັນຄືຍາກໜ້ອຍໜຶ່ງຢູ່ເດ້. ແຕ່ບາງທີກໍຕ້ອງຝືນໃຈເນາະ. ຄັນອົງໃດທີ່ເຮົາເຄົາລົບ ເຮົາບູຊາເດ ມັນເຮັດໄດ້ດີ. ແຕ່ເພິ່ນນີ້ບໍ່ແມ່ນ ເພິ່ນວ່າ ຈະເປັນພິກຂຸອົງໃດກໍຕາມ ເວລາຂ້ານ້ອຍເຂົ້າໄປຫາ ຂ້ານ້ອຍເຂົ້າໄປຫາດ້ວຍຄວາມເຄົາລົບ ຄືເຂົ້າໄປໃກ້ ເຮັດສະແດງອາການດ້ວຍຄວາມເຄົາລົບ ບໍ່ເຮັດດ້ວຍຄວາມບໍ່ເຄົາລົບ. ເວລາເພິ່ນສະແດງທຳໃຫ້ຟັງ ກໍງຽງຫູລົງຟັງດ້ວຍຄວາມເຄົາລົບ ບໍ່ເລືອກ ບໍ່ເລືອກວ່າອາຈານອົງນີ້ ອາຈານອົງນັ້ນ ອາຈານອົງນັ້ນ ຈັ່ງຄ່ອຍຟັງ ບໍ່ແມ່ນ. ແຕ່ເພິ່ນຟັງດ້ວຍຄວາມເຄົາລົບ ຂໍແຄ່ສະແດງທຳກັນແລ້ວກັນ. ຄັນວ່າເວົ້າສັບເພເຫລະ ລະບໍ່ເອົາເນາະ. ເວົ້າສັບເພເຫລະ ເວົ້າສິ່ງທີ່ໄຮ້ປະໂຫຍດ ຈິ້ມແທງຈິດໃຈເຮົາຊ້ຳ ອັນນີ້ເອົາໄວ້ກ່ອນ ແມ່ນບໍ່? ຄັນເວົ້າທຳມະ ເວົ້າຄຸນຂອງພະພຸດ ພະທຳ ພະສົງ ເວົ້າປະໂຫຍດ ຊີ້ໂທດ ຟັງດ້ວຍຄວາມເຄົາລົບ. ແຕ່ຖ້າຫາກຄູບາອາຈານບໍ່ເທດໃຫ້ຟັງ ເພິ່ນກໍຈະເປັນຄົນເທດໃຫ້ຄູບາອາຈານຟັງ ແລະ ເທດດ້ວຍຄວາມເຄົາລົບພ້ອມ. ຄັນຊັ້ນວ່າຍາດໂຍມເທດໃຫ້ຄູບາອາຈານຟັງບໍ່ໄດ້ ບໍ່ແມ່ນເດ້ເນາະ. ເພິ່ນກໍເຮັດເໝືອນກັນມາຕັ້ງແຕ່ສະໄໝພຸດທະການເປັນແບບນີ້ ແລະ ເປັນສິ່ງທີ່ໜ້າອັດສະຈັນຊ້ຳ ເປັນສິ່ງພະພຸດທະເຈົ້າສັນລະເສີນຊ້ຳ. ຄັນຊັ້ນຍາດໂຍມກໍຄວນເທດໃຫ້ຄູບາອາຈານຟັງ. ບາງທີຄູບາອາຈານເປັນຜູ້ບວດໃໝ່ບໍ ຫຼືວ່າບໍ່ໄດ້ພາກພຽນໃນການສຶກສາບໍ ອາດຈະໄດ້ອາໄສເຮົາເດ້ ແນະນຳບອກກ່າວເດ້ເນາະ ແບບນີ້. ອີກປະການໜຶ່ງ ຂ້າແຕ່ທ່ານຜູ້ຈະເລີນ ບໍ່ໜ້າອັດສະຈັນເລີຍ ເພິ່ນວ່າ ທີ່ເທວະດາທັງຫຼາຍຫັ້ນນະ ເຂົ້າມາຫາຂ້າພະເຈົ້າ ບອກວ່າ ທ່ານຜູ້ຈະເລີນ ຜູ້ນີ້ເປັນເຈໂຕວິມຸດ ປັນຍາວິມຸດເດ້ ຜູ້ນີ້ອຸປະໂຕວິພາຄະວິມຸດ ຜູ້ນີ້ກາຍະສັກຂີ ຜູ້ນີ້ທິດຖິປັດຕະ ຜູ້ນີ້ສັດທານຸສາລີ ຜູ້ນີ້ທຳມານຸສາລີ ຜູ້ນີ້ມີສິນ ມີກັນລະຍານະທຳ. ພິກຂຸອົງນີ້ເປັນພິກຂຸຜູ້ຊົ່ວຊ້າ ບໍ່ມີສິນ ບໍ່ມີກັນລະຍານະທຳ. ຂ້າພະເຈົ້ານີ້ຍອມແຈກຈ່າຍໃຫ້ທານແກ່ທ່ານທັງນັ້ນເຫຼົ່າໝົດ ບໍ່ໄດ້ຄິດວ່າຈະໃຫ້ຜູ້ນີ້ຫຼາຍ ໃຫ້ຜູ້ນີ້ໜ້ອຍເລີຍ. ນີ້ຕ່າງຫາກເປັນທຳທີ່ໜ້າອັດສະຈັນ ທີ່ບໍ່ເຄີຍມີມາໃນຂ້ານ້ອຍປະການທີຫົກ. ການທີ່ເພິ່ນມາບອກ ອັນເທວະດາເຂົ້າມາຫາແລ້ວ ອັນນີ້ອະລະຫັນເດີ ອັນນີ້ປັນຍາວິມຸດ ອັນນີ້ອຸປະໂຕພາຄະວິມຸດ ອັນນີ້ກາຍະສັກຂີ ທິດຖິປັດຕະ ທຳມານຸສາລີ ສັດທານຸສາລີ. ແຕ່ຂ້າພະເຈົ້າບໍ່ໄດ້ຫວາດຫວັ່ນຕໍ່ຄຳເວົ້າຂະເຈົ້າເລີຍ ແລະ ກໍຊີ້ວ່າຜູ້ນີ້ມີສິນ ມີກັນລະຍານະທຳ ຜູ້ນີ້ເປັນຜູ້ຊົ່ວຊ້າລາມົກ ມີປາປະທຳ. ແຕ່ເວລາຂ້ານ້ອຍໃຫ້ທານ ໃຈຂ້ານ້ອຍບໍ່ເສຍຫາຍເລີຍ. ໜ້າອັດສະຈັນບ່ອນນີ້ ບ່ອນທີ່ຂ້ານ້ອຍເຮັດແລ້ວຂ້ານ້ອຍນີ້ໃຈບໍ່ເສຍຫາຍນີ້ນະ. ນີ້ແຫຼະໜ້າອັດສະຈັນ. ບໍ່ແມ່ນ ໂອ້ ອະລະຫັນເອົາໄປໃຫ້ຫຼາຍໆ ປຸຖຸຊົນເອົາໄປໃຫ້ນ້ອຍໆ ບໍ່ ສ່ຳກັນໝົດ. ນີ້ແຫຼະຄວາມໜ້າອັດສະຈັນ ບໍ່ເຄີຍມີມາໃນໂຕຂ້ານ້ອຍ ປະການທີຫົກ. ອີກຢ່າງໜຶ່ງ ຂ້າແຕ່ທ່ານຜູ້ຈະເລີນ ເທວະດາທັງຫຼາຍເຂົ້າໄປຫາຂ້ານ້ອຍ ບອກກັບຂ້ານ້ອຍວ່າ ທ່ານເສດຖີ ທຳນີ້ພະຜູ້ມີພະພາກເຈົ້າຕັດໄວ້ດີແລ້ວເດີ. ຂ້າພະເຈົ້າໄດ້ກ່າວກັບເທວະດາແບບນີ້ວ່າ ເທວະດາເອີຍ ເຈົ້າຈະບອກຂ້ອຍຫຼືບໍ່ບອກກໍຕາມ, ແທ້ທີ່ຈິງແລ້ວຂ້ອຍຮູ້ຢູ່ແລ້ວວ່າ ທຳທີ່ພະຜູ້ມີພະພາກເຈົ້ານີ້ຕັດໄວ້ດີແລ້ວ. ບໍ່ຮູ້ຈັ່ງໃດອະນາຄາມີແລ້ວ ແມ່ນບໍ່? ອະນາຄາມີແລ້ວອະ ນ້ອມເຂົ້າມາໃນຕົນລຽບຮ້ອຍ, ປັດຈັດຕັງເວທິຕະໂພ ຮູ້ເອງລຽບຮ້ອຍແລ້ວ ແມ່ນບໍ່? ນະ ແຕ່ວ່າຂ້າພະເຈົ້ານີ້ກະບໍ່ໄດ້ເຮັດໃຈໃຫ້ຟູເລີຍ ວ່າເທວະດານີ້ເຂົ້າມາຫາຂ້າເຈົ້າ ແລະ ຂ້າພະເຈົ້າໄດ້ມາເວົ້າແບບນີ້. ແຕ່ສິ່ງທີ່ໜ້າອັດສະຈັນກໍຄື ຂ້າພະເຈົ້າໄດ້ສົນທະນາກັບເທວະດານີ້ ອັນນີ້ໜ້າອັດສະຈັນ. ແຄ່ເຂົາມາບອກແລ້ວວ່າ ທຳພະພຸດທະເຈົ້າຕັດໄວ້ດີເດີ ໄດ້ເຫັນເທວະດາ ສ່ຳຫັ້ນບໍ່ໜ້າອັດສະຈັນ. ແຕ່ໜ້າອັດສະຈັນທີ່ວ່າໃຈຂ້ອຍກໍບໍ່ຟູ ແລະ ຂ້ອຍໄດ້ສົນທະນາປາໄສກັບເທວະດານັ້ນ ນີ້ແຫຼະໜ້າອັດສະຈັນ. ຜູ້ໃດກໍຢາກເຂົ້າໄປຫາ, ເທວະດາກໍຢາກເຂົ້າໄປຫາ ແຕ່ຄົນທີ່ມີຄຸນນະທຳເນາະ. ເພິ່ນກ່າວຕໍ່ໄປອີກວ່າ ຂ້າແຕ່ທ່ານຜູ້ຈະເລີນ, ບໍ່ແມ່ນເລື່ອງໜ້າອັດສະຈັນເລີຍ ທີ່ພະຜູ້ມີພະພາກເຈົ້າ ຖ້າຫາກວ່າຂ້າພະເຈົ້າກະທຳກາລະ ຄືຕາຍກ່ອນພະພຸດທະເຈົ້າແລ້ວ, ພະພຸດທະເຈົ້າຈະພະຍາກອນວ່າ ທ່ານອຸຄະເສດຖີນີ້ ລະສັງໂຍດເບື້ອງຕ່ຳຫ້າປະການໄດ້ແລ້ວ. ນີ້ແຫຼະເປັນທຳທີ່ໜ້າອັດສະຈັນ ບໍ່ເຄີຍມີມາໃນຂ້ອຍ. ເປັນຫຍັງທີແລກເພິ່ນບອກວ່າບໍ່ໜ້າອັດສະຈັນ? ເພາະເປັນທຳມະດາ, ຄົນທີ່ເປັນອະນາຄາມີກໍຕ້ອງລະສັງໂຍດ. ການທີ່ພະພຸດທະເຈົ້າພະຍາກອນນັ້ນນະ ເປັນທຳມະດາ ເພິ່ນວ່າ. ແຕ່ທີ່ບໍ່ທຳມະດາກໍຄື ຂ້າພະເຈົ້ານີ້ບັນລຸແນວນັ້ນແທ້ເນາະ. ນີ້ແຫຼະເປັນທຳທີ່ໜ້າອັດສະຈັນ ບໍ່ເຄີຍມີມາໃນໂຕຂ້ານ້ອຍ ແປດປະການນີ້. ຟັງແລ້ວກໍໜ້າອັດສະຈັນ ຄືເພິ່ນເວົ້າອີ່ຫຼີເດ້ເນາະ ໜ້າອັດສະຈັນອີ່ຫຼີ. ສະນັ້ນເນາະ ຫຼັງຈາກລາວຟັງທຳນີ້ຈາກອຸກຂະແລ້ວ ກໍກັບໄປ ເຂົ້າໄປເວົ້າຕໍ່ໜ້າພະພຸດທະເຈົ້າວ່າ ຂ້າແດ່ພະອົງຜູ້ຈະເລີນ ຂ້ານ້ອຍນີ້ໄດ້ເຂົ້າໄປສົນທະນາປາໄສກັບທ່ານອຸກຂະເສດຖີ. ອຸກຂະເສດຖີກໍໄດ້ບອກວ່າ ນີ້ແຫຼະເປັນທຳທີ່ໜ້າອັດສະຈັນແປດປະການ ບໍ່ເຄີຍມີມາ. ຈື່ນຳກັນເດີ. ໜຶ່ງ ເຫັນພະພຸດທະເຈົ້າຄັ້ງແລກ ສັດທາເຫຼື້ອມໃສສ່ວງເມົາ. ສອງ ຟັງທຳຄັ້ງແລກ ບັນລຸທຳເລີຍ. ສາມ ສະຫຼະພັນລະຍາໃຫ້ຄົນອື່ນໄດ້ໃຈບໍ່ເສຍຫາຍ. ສີ່ ສະຫຼະເຂົ້າຂອງສາທາລະນະແກ່ຜູ້ມີສິນ ມີກັນລະຍານະທຳທັງຫຼາຍເທົ່າກັນ. ຫ້າ ແມ່ນຫຍັງຫ້າ? ເຂົ້າໄປຫາພະອົງໃດ ເຂົ້າໄປດ້ວຍຄວາມເຄົາລົບ ບໍ່ເຂົ້າໄປດ້ວຍຄວາມບໍ່ເຄົາລົບ. ຟັງທຳຈາກພະອົງໃດ ຟັງດ້ວຍຄວາມເຄົາລົບ ບໍ່ຟັງດ້ວຍຄວາມບໍ່ເຄົາລົບ. ຫາກເພິ່ນບໍ່ເທດໃຫ້ຟັງ ຈະບໍ່ເວົ້າສັບເພເຮລະຢ່າງອື່ນ ຈະຕ້ອງເທດໃຫ້ເພິ່ນຟັງ ແລະ ຕ້ອງເທດດ້ວຍຄວາມເຄົາລົບອີກ ບໍ່ເຮັດດ້ວຍຄວາມບໍ່ເຄົາລົບ. ຫົກ ບໍ່ໜ້າອັດສະຈັນທີ່ເທວະດາທັງຫຼາຍເຂົ້າໄປບອກວ່າ ອົງນີ້ເປັນອະລະຫັນ ເຈໂຕວິມຸດ ປັນຍາວິມຸດ ອຸປະໂຕພາຄະວິມຸດ ຫຼື ກາຍະສັກຂີ ທິດຖິປັດຕະ ເປັນຕົ້ນ. ແຕ່ຂ້າພະເຈົ້າເວລາໃຫ້ທານ ຂ້າພະເຈົ້າໃຫ້ສະເໝີກັນ ບໍ່ລຳອຽງວ່າຈະໃຫ້ຜູ້ນີ້ຫຼາຍ ໃຫ້ຜູ້ນີ້ໜ້ອຍເລີຍ. ເຖິງຈະຮູ້ຢູ່ວ່າຜູ້ນີ້ທຸສິນ ຜູ້ນີ້ມີສິນ ຜູ້ນີ້ເປັນໂສດາບັນ ສະກະທາຄາມີ ອະນາຄາມີ ຫຼື ອະລະຫັນ ເປັນຕົ້ນ ເວລາໃຫ້ຂ້ອຍຕ້ອງສາທາລະນະ ນະ ແບບນີ້. ແລະ ເທວະດາເຂົ້າໄປຫາຂ້າພະເຈົ້າບອກວ່າ ທຳນີ້ເປັນທຳທີ່ພະພຸດທະເຈົ້າສະແດງໄວ້ດີແລ້ວ ບໍ່ໜ້າອັດສະຈັນ. ແທ້ທີ່ຈິງແລ້ວຂ້າພະເຈົ້າຮູ້ເອງນີ້ຍັງບໍ່ໜ້າອັດສະຈັນ ແລະ ໄດ້ສົນທະນາກັບເທວະດານີ້ນະ. ສຸດທ້າຍແມ່ນຫຍັງ? ບໍ່ໜ້າອັດສະຈັນທີ່ຂ້າພະເຈົ້າຫາກກະທຳກາລະກ່ອນພະພຸດທະເຈົ້າ ແລະ ເພິ່ນຈະພະຍາກອນວ່າຂ້າພະເຈົ້າເປັນອະນາຄາມີ ລະສັງຍຸດຫ້າໄດ້ແລ້ວ. ອັນນີ້ເປັນທຳທີ່ໜ້າອັດສະຈັນ. ພະພຸດທະເຈົ້າກໍເລີຍບອກວ່າ ຖືກແລ້ວພິກຂຸ ຖືກແລ້ວ. ທ່ານຈົ່ງຈຳໄວ້ເດີວ່າ ອຸກຂະເສດຖີນີ້ເຖິງພ້ອມດ້ວຍທຳແປດປະການອັນໜ້າອັດສະຈັນບໍ່ເຄີຍມີມານີ້. ຄັນຟັງເລື່ອງລາວຂອງລາວແລ້ວ ເຮົາໜ້າຈະເອົາມາໃຊ້ໄດ້ເດ້ພວກເຮົານີ້. ເຮົາອາດຈະຮູ້ຢູ່ດອກວ່າອົງນີ້ມີສິນ ອົງນີ້ບໍ່ມີສິນກໍຕາມ, ແຕ່ເວລາໃຫ້ທານເຮົາຕ້ອງໃຫ້ສະເໝີກັນ. ເວລາສະແດງຄວາມເຄົາລົບຕ້ອງເຮັດສະເໝີພາກກັນ. ເພາະວ່າກຸສົນບໍ່ໄດ້ຢູ່ທີ່ເພິ່ນ, ກຸສົນມັນຢູ່ທີ່ໃຈເຮົາ ແມ່ນບໍ່? ກຸສົນມັນຢູ່ທີ່ໃຈເຮົານີ້ ເຮັດຄວາມນອບນ້ອມໄດ້. ເຖິງເຮົາຈະໄດ້ຄູບາອາຈານດີປານໃດກໍຕາມ ຫາກໃຈເຮົາມັນບໍ່ມີຄວາມນອບນ້ອມ ບໍ່ມີຄວາມເຄົາລົບບູຊາໄດ້ເລີຍ, ກຸສົນມັນເກີດບໍ່ໄດ້ ແມ່ນບໍ່? ກຸສົນມັນເກີດບໍ່ໄດ້. ແລະ ການຟັງທຳຈາກຄູບາອາຈານຄືກັນ. ເຮົາກໍຄວນງ່ຽງຫູລົງຟັງ ຈະຜູ້ໃດເທດມາກໍຕາມ ໃຫ້ງ່ຽງຫູລົງຟັງດ້ວຍຄວາມເຄົາລົບເນາະ. ເວລາຈະສົນທະນາປາໄສສະແດງທຳໃຫ້ກັນຟັງ ກະຕ້ອງເຮັດດ້ວຍຄວາມເຄົາລົບ, ເຄົາລົບຕໍ່ທຳແດ່ ເຄົາລົບຕໍ່ຜູ້ຟັງນຳ. ບໍ່ແມ່ນຮ້າຍໄປພ້ອມນີ້ກໍບໍ່ໄດ້. ກໍຄືຕ້ອງສະແດງທຳອັນງາມໃນເບື້ອງຕົ້ນ ທ່າມກາງທີ່ສຸດ, ເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະບໍລິສຸດບໍລິບູນສິ້ນເຊີງແກ່ເຂົາ. ເຂົາຜູ້ມີຕາດີ, ມີທຸລີໃນດວງຕານ້ອຍ, ກໍຈະເປັນເຫດໃຫ້ເຂົາເຂົ້າເຖິງທຳໄດ້ເນາະ. ແຕ່ເວລາໝົດແລ້ວບໍ່ ແມ່ຕາ? ໂອ້ ແມ່ຕາສັນຍານແລ້ວ ເວລາໝົດແລ້ວອາຈານ ວ່າຊັ້ນ. ກໍຄົງຈະໄດ້ສ່ຳນີ້ມື້ນີ້ເນາະ ເພາະວ່າຕ້ອງໄດ້ ຕົກລົດນີ້ບໍ່ຄືຕົກຍົນເດ້ເນາະ. ຕົກຍົນນີ້ມີຖ້ຽວໃໝ່ຈັ່ງໄດ້ໄປເດ້, ບໍ່ມີຖ້ຽວໃໝ່ບໍ່ໄດ້ໄປ. ກໍຄົງຈະພໍສົມຄວນແລ້ວ ມື້ນີ້ໄດ້ມາຮ່ວມກຸສົນນຳທ່ານ ດຣ. ບຸນໂຮງ ແລະກະ ດຣ. ຫົງລັດດາ ພ້ອມດ້ວຍຍາດຕິທຳສູ່ຄົນທຸກທ່ານ. ບຸນໃດກຸສົນໃດທີ່ເກີດຂຶ້ນໃນໃຈຂອງຍາດໂຍມ ອາດຕະມາກໍຂໍອະນຸໂມທະນາສາທຸການນຳ. ອາດຕະມາເອງໄດ້ເຮັດບຸນກຸສົນອັນໃດ ຕັ້ງແຕ່ອະດີດຈົນເຖິງປັດຈຸບັນ ກໍຂໍແບ່ງກຸສົນນັ້ນໃຫ້ພໍ່ແມ່ຄູບາອາຈານ ຕະຫຼອດເຖິງຍາດໂຍມທຸກຄົນທຸກທ່ານ ຈົ່ງມີສ່ວນຮ່ວມໃນບຸນນັ້ນ. ຂໍໃຫ້ບຸນທັງໝົດຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.